ມື້ນີ້ມາຮອດຢູ່ແຖວປາກຊັນເນາະ. ມື້ນີ້ມີງານຂອງມາແຕ່ໄທເນາະ ຈັດງານບູດຂອງໝ່ອມເນາະ. ອັນນີ້ກະບັນຍາກາດຢູ່ວັດຄອກປາກລົດເນາະ ຄົນກຳລັງຄຶກຄື້ນເຂົ້າເນາະ. ນີ້ເດີ ນີ້ເຮົາຊິເຂົ້າໄປເບິ່ງງານຢູ່ທາງໃນເນາະ. ອັນນີ້ບັນຍາກາດຢູ່ທາງນອກເນາະ ມັນສ່ຳກັບອັນນ່າງານບຸນອີກງານໜຶ່ງເນາະ ເນາະ. ລົດຈັກກະຫຼາຍ ເຕັມໝົດເລີຍເນາະ ລົດຈັກເນາະ. ດຽວເຮົາຊິເຂົ້າໄປທາງໃນເນາະ. ອັນນີ້ເປັນຢູ່ດ້ານໃນເນາະ ຕອນນີ້ເນາະ. ຄົນຄຶກຄື້ນດີເນາະມື້ນີ້ເນາະ ເພາະວ່າມັນມີງານຈັດງານຢູ່ງານອາຫານເນາະ ມາແຕ່ ມີແຕ່ອາຫານດັງໆເນາະ ແຕ່ຝັ່ງໄທພຸ້ນເນາະ. ຕອນນີ້ເຮົາກໍມາຢູ່ຮອດຢູ່ງານແລ້ວເນາະ ຕອນນີ້ເນາະ. ຄົນຄຶກຄື້ນຫຼາຍດີເນາະມື້ນີ້ເນາະ. ດຽວເຮົາຊິມາຮ້ານແລກເນາະ ເຮົາຊິໄປເບິ່ງຢູ່ຮ້ານໝ່ອມຈົກມົກເນາະ. ພີ່ໝ່ອມເນາະ ເຫັນບໍ່ ເຫັນແຕ່ປ້າຍວ່າມື້ນີ້ວ່າຊິເຫັນ. ຄົນຫຼາຍກັນເນາະ ເນາະ. ຮະ? ມັນບໍ່ມີແນວອັນສຽບ ບໍ່ເປັນນ້ຳແຈ່ວອະ? ມີນ້ຳແຈ່ວ ແຕ່ບໍ່ມີແນວສຽບ ມີແນວສຽບໄໝ? ມັນໄດ້ໄປກິນທີ່ບ້ານມັນວ່າ. ເຈ້ພັດ. ອັນນີ້ຊິເປັນກະເພາະປາເນາະ ຕົວນີ້. ດຽວເຮົາຊິໄປຊອກເບິ່ງແຕ່ລະຮ້ານ ແຕ່ລະຮ້ານເນາະ. ອັນນີ້ເປັນຮ້ານປາທູເນາະ ຕົວນີ້ເນາະ. ຮ້ານປາທູນີ້ແຊບ. ໄດ້ແຕ່ເຂົ້າກຽບນີ້ເນາະ ຈັ່ງໄດ້ນັ້ນເນາະ. ຮ້ານຕໍ່ຄິວເລີຍເນາະ ນີ້ເນາະ. ຫຼາຍ ຄົນຫຼາຍໂພດເນາະ ເຮົາບໍ່ຮູ້ຊິເຂົ້າທາງໃດເນາະ ທາງໃດກໍລຽນຄິວເລີຍເນາະ.